ສະບາຍດີພີ່ນ້ອງສູ່ຜູ້ສູ່ຄົນເດີ ທີ່ເຂົ້າມາເບິ່ງຊ່ອງກິນກັບໄປ. ກ່ອນອື່ນກະ ຂ້ອຍກະຕອນນີ້ຢູ່ເມືອງເຟຣສໂນ ລັດຄາລິຟໍເນຍເດີ. ອາກາດຢູ່ພີ້ຮ້ອນພີ່ນ້ອງ, ມື້ນີ້ 90 ກວ່າດີກຣີ, ອາກາດອົບເອົ້າຢູ່ນີ້. ແລ້ວກະສອງມາກະ ຕອນນີ້ກະປະມານບ່າຍ ເກືອບ 4 ໂມງຕອນແລງແລ້ວ. ນັ່ງຢູ່ໃນລົດຕອນນີ້ພີ່ນ້ອງ, ຂັບລົດເລາະເມືອງອັນເຟຣສໂນ ຄາລິຟໍເນຍ, ແລ້ວກະທາງຂ້າງນີ້ກະເປັນໂກດັງ ຊື່ອັນນະ ໂກດັງ ໂກດັງ ໂຈ ໂຈ ຊື່ໂຈ ອັນນັ້ນນະ ຊ່ອງຄົນບ້ານນອກ ຕາມທຸກຄົນຊິໄດ້ຮູ້ຈັກໄດ້ເຫັນເນາະ. ຕອນນີ້ເຮົາກະຊິພາກັນວ່າຊິໄປວັດ ເພິ່ນມີແມ່ເກາະໂຈ ເພິ່ນຊິມີຫຍັງກ່ອນ. ໂອ້ ໂອເຄ ຮາຍໂຈ. ສະບາຍດີເດີພີ່ນ້ອງ. ບໍ່ໄດ້ເປັນຄົນດັງເດີ ເປັນຄົນທຳມະດາ. ດຽວນີ້ບໍ່ມີຫຍັງເຮັດ ກະເລີຍພາອ້າຍໃຫຍ່ເລາະຊົມວິວຢູ່ເມືອງເຟຣສໂນ. ເພາະວ່າອັນນັ້ນແຖວເຟຣສໂນນີ້ເຮົາກະລຶ້ງຫົນທາງເນາະ. ແມ່ນ. ພາເພິ່ນມາເບິ່ງວ່າບ້ານເມືອງເຟຣສໂນເຮົາເປັນແບບໃດ ແຕກຕ່າງບໍ່ກັບຟຣີມອນເນາະ. ເຈົ້າຮູ້ສຶກວ່າຈັ່ງໃດ ຄືກັນບໍ່? ມາ ທຸກຢ່າງເຂົາກະເຮັດແບບແຜນໂຄງສ້າງທຸກຢ່າງຄືກັນ, ຕ່າງກະມີແຕ່ວ່າອັນປະຊາຊົນຄົນຢູ່ນີ້ມີຊົນຊາດເຊື້ອຊາດຫຼາຍກວ່າຫັ້ນນະ. ແລ້ວກະສອງມາ ອາກາດຢູ່ພີ້ຕ່າງກັບຢູ່ພຸ້ນ, ລື່ນກັນປະມານ 10 ກວ່າດີກຣີນີ້ແຫຼະແຕ່ລະມື້. ໝາຍຄວາມວ່າຢູ່ພີ້ອາກາດສູງ, ຄວາມອົບອຸ່ນ ຄວາມຮ້ອນລະສູງກວ່າຢູ່ພຸ້ນ 10 ກວ່າດີກຣີ. ແມ່ນ ເມືອງເຟຣສໂນເຮົາຮ້ອນເດີ ຊ່ວງນີ້ນະ ເດືອນ 6 ນີ້ອາກາດຮ້ອນ. ແມ່ນ ເດືອນ 6 ເດືອນ 7 ເດືອນ 8 ແປວ່າຮ້ອນ ຮ້ອນສຸດລະ. ແມ່ນ ແຕ່ວ່າກະທົນໄດ້ເນາະ ເພາະວ່າຢູ່ເຟຣສໂນກະຄົນນັ້ນນະ ຄົນລາວ ຄົນເອເຊຍເຮົາຫຼາຍ. ແມ່ນ. ເພາະວ່າເຮົາກະລຶ້ງຢູ່ອາກາດບ້ານເຮົາ, ປະເທດລາວກະຮ້ອນຄືກັນ ແຕ່ວ່າຄວາມຮ້ອນນີ້ຄືຊິບໍ່ສູ້ເຟຣສໂນດອກ. ຂ້ອຍລະຄິດວ່າຄວາມຮ້ອນສູ້ເມືອງລາວບໍ່ໄດ້ເດ້. ຕ່າງກັນເນາະ. ອັນຮ້ອນ ຮ້ອນກະຮ້ອນແບບຕ່າງກັນໜ້ອຍໜຶ່ງ ກະບໍ່ ຮ້ອນແບບອົບເອົ້າ ແບບໜຽວໆຫັ້ນນະ. ໜຽວໆ ເຫື່ອອອກນະ. ບັດນີ້ຂ້ອຍຊິຖາມໂຈວ່າເຈົ້າມາຢູ່ເຟຣສໂນນີ້ດົນປານໃດລະ? ໂອ້ ມາຢູ່ເຟຣສໂນນີ້ແຕ່ 1987. ດົນແລ້ວເນາະ. ດົນເວີຍ. 187 ພຸ້ນລະ ຕອນມາອາເມລິກາໃໝ່ໆ ພຸ້ນລະ. ແລ້ວຢາກຮູ້ຈັກວ່າແຕ່ປີນັ້ນມາຮອດປີນີ້ມີຄວາມແຕກຕ່າງ ມີຫຍັງປ່ຽນແປງບໍ່ຢູ່ພີ້? ມັນກະແຕກຕ່າງຫຼາຍ. ເວົ້າເລື່ອງການຄອງຊີບ. ໂອ້ ການຄອງຊີບ ໂອ້ ອັນນີ້ອັນນັ້ນ ອັນແຕກຕ່າງຫຼາຍ. The way of living, yeah. ເພາະວ່າຄັນຊິເວົ້າການນັ້ນນະ ການຢູ່ການກິນເນາະ ມັນກະແຕກຕ່າງຫຼາຍ. ຕອນເຮົາມາໃໝ່ໆນີ້ ເຮືອນຫຼັງອັນນະ ຊ່ຳນີ້ນີ້ຊິມີຢູ່ປະມານໝ່ອງ ຫ້ວຍ ຄັນຊິເວົ້າແລ້ວກະປະມານໝ່ອງ 60 70 ພັນນີ້ແຫຼະ ເຮືອນທຳມະດາແບບນີ້. ດຽວນີ້ ຫ້ວຍ 3 ແສນອີ່ຫຍັງພຸ້ນລະ 3 4 ແສນພຸ້ນລະ. ກະເກືອບທຸກບ່ອນເນາະ. ເກືອບທຸກບ່ອນຄ້າຍໆຄືກັນ ມັນແລ້ວແຕ່ວ່າຕົວໃດຊິເປີເຊັນສູງກວ່າກັນ. Yeah. ແລ້ວກະມັນກະແຕກຕ່າງຫຼາຍ ເພາະວ່າຕອນເຮົາມາຢູ່ແຕ່ກີ້ນີ້ ອັນເມືອງເຟຣສໂນນີ້ຊິເປັນແບບບ້ານສວນ ແບບມີສວນຫຼາຍ ບໍ່ວ່າຈະສວນໝາກໄມ້ ຫຼືວ່າສວນຜັກ ສວນຫຍັງ. ອໍ ດຽວນີ້ນີ້ໄປທາງເໜືອຂຶ້ນໄປ ດຽວນີ້ເປັນເຮືອນ ເປັນບິສເນັສເບິດ. ອໍ ພັດທະນາຫຼາຍດຽວນີ້. ແລ້ວຢາກຖາມວ່າ ອັນທຸກມື້ນີ້ ຄັນຄົນຢາກຍ້າຍມາຢູ່ພີ້ ມັນດີບໍ່? ຄືສົມມຸດວ່າຂ້ອຍຢູ່ເບເອເຣຍນີ້ ແຖວຟຣີມອນພຸ້ນ ຂ້ອຍຢາກຍ້າຍມາຢູ່ນີ້ ກະວ່າດີບໍ່? ຄັນນັ້ນ ຄັນທາງເບເອເຣຍຍ້າຍມາຢູ່ນີ້ດີ ເພາະວ່າທາງເບເອເຣຍມັນແພງກວ່າຢູ່ພີ້ເນາະ. ແພງແທ້ ຕາມຂ້ອຍເບິ່ງແພງແທ້. ເພາະວ່າຕາມເຮົາເບິ່ງນີ້ ລາຄາເຮືອນນີ້ຊິເປັນແບບສອງເທົ່າເນາະ. ສົມມຸດວ່າ ສອງເທົ່າພຸ້ນເນາະ. ສົມມຸດວ່າເຮືອນຢູ່ Fresno ນີ້ລາຄາ 300,000 ເນາະ ຢູ່ Bay Area ນີ້ກໍຊິມີຢູ່ປະມານໝ່ອງ 600,000 ບໍ່ ເຈົ້າວ່າ? ແມ່ນ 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 ຄ້າຍໆ ແບບນັ້ນແຫຼະ ຕາມຂ້ອຍເບິ່ງ ເພາະວ່າຂ້ອຍໄດ້ຖາມຢູ່ແລ້ວວ່າສອງຫ້ອງນອນນີ້ລະ ສອງຫ້ອງນອນ ຄືຄລິບເຈົ້າຜ່ານໄປເນາະ ມີຫ້າຫ້ອງນອນບໍ່ ລາຄາ 700,000 ກວ່າແມ່ນບໍ່? ຄືຂ້ອຍບອກເຈົ້າ ຕາມຂ້ອຍເບິ່ງມາ ຂ້ອຍວ່າອັນນ່າ ແບບດຽວກັນນັ້ນ ຢູ່ແຖວ Bay Area ຢາກຂີ້ຮ້າຍປະມານລ້ານ ຫຼື 2 ລ້ານ. Yeah. Yeah ກໍດີຄືກັນ ແບບສຳລັບຄົນຢາກຍ້າຍມາຢູ່ Fresno ຫັ້ນນະ. ຄັນມາຈາກເມືອງໃຫຍ່ເນາະ ຫາກແຕ່ວ່າຄັນແບບສົມມຸດວ່າຊິມາຢູ່ Fresno ນີ້ ມັນ ການຢູ່ການກິນມັນກໍແພງສະໄໝນີ້ນະ. ດຽວນີ້ຫຼາຍຄົນກໍຢາກຍາກຢູ່. ສຳລັບເຮົານີ້ ເຮົາກໍທ່ຽວເມືອລາວ ຍ້ອນວ່າສຳລັບເຮົານີ້ມັນຢາກແພງເນາະ ຢູ່ Fresno. ເຈົ້າ ອັນນ່າ ໂຕນີ້ເດ ເຈົ້າຄິດວ່າ minimum wage ຫຼືວ່າອັນນ່າ ຄ່າແຮງຂັ້ນຕ່ຳ ກະວ່າໄດ້ເທົ່າໃດ ເຂົາຈ່າຍເທົ່າໃດຢູ່ນີ້? ເຮົາກໍບໍ່ຮູ້ເດີວ່າ minimum wage ຢູ່ California ຢູ່ Fresno ນີ້ເທົ່າໃດ ເພາະວ່າເຮົາກໍບໍ່ໄດ້ເຮັດວຽກເຮັດງານດົນແລ້ວ. ໂອ້ ອອກວຽກອັນນ່າ ແຕ່ຢູ່ Arkansas ແລ້ວກໍຍ້າຍມາຢູ່ Fresno. ໂອ້ ແລ້ວເຮົາກໍຫາຢູ່ຫາກິນແບບອັນນັ້ນນີ້ແຫຼະ ແບບບາງເທື່ອເຮົາກໍໄປຫາເຮັດນັ້ນເຮັດນີ້ເນາະ ເລັກໆນ້ອຍໆ ພໍມີເງິນໃຊ້ຈ່າຍ. ກໍບໍ່ແມ່ນວ່າໄປເຮັດແນວທຸທີບດອກເນາະ ເຮົາກໍເຮັດຕາມແບບຖືກກົດໝາຍເພິ່ນ. ຈ່າຍແບບທີ່ວ່າເຮັດວຽກມີຈ່າຍແທັກ. ແມ່ນ ແມ່ນ ເຮັດວຽກມີຈ່າຍແທັກ. Yeah. ເພາະວ່າສະໄໝແຕ່ກີ້ເຮົາກໍເຮັດເບິດ ແຕ່ກີ້ບໍ່ວ່າຈະເປັນສົ່ງເຄື່ອງເນາະ ແບບເຮັດ DoorDash ບໍ່ Uber ສົ່ງອາຫານ ສົ່ງຄົນ ແຕ່ກີ້ເຮົາກໍເຄີຍເຮັດເບິດແຕ່ກີ້ນະ. ເພາະວ່າແນວໃດມັນຊິຫາເງິນມາໃຊ້ຈ່າຍເນາະ. ນີ້ແຫຼະ ກໍລົດນີ້ແຫຼະ ລົດຫາຢູ່ຫາກິນນີ້. ນີ້ເບິ່ງເອົາເດີນີ້. ໂອ້ ເຮັດ DoorDash ກໍແມ່ນລົດຄັນນີ້ບໍ່? ໂອ້ ຄັນນີ້ແຫຼະ ລົດຄ້ຳລົດຄູນລະນີ້ນະ. ໂອ້ ລົດນີ້ປີ 2014. ໂອ້ Toyota Corolla. ແຕ່ວ່າແຕ່ຊື້ມານີ້ ໂອ້ ຂີ່ສະບາຍ. ມີແຕ່ໃສ່ນ້ຳມັນ ແລ້ວກະຢາກໄປໃສມາໃສ ສະດວກສະບາຍ. ຂ້ອຍຟັງເບິ່ງສຽງອັນນະ ຈັກມັນນີ້ຍັງງຽບໆດີຢູ່ເດ້. ໂອ້ ງຽບໆດີ. ແອກໍເຢັນດີ. ເຮົາມີລົດຄັນນີ້ມາດົນແລ້ວ. ເຮົາກໍພູມໃຈ. ທາງນອກມັນກໍບໍ່ງາມດອກ ຫາກແຕ່ວ່າມັນກໍຍັງຂີ່ດີຢູ່. ໂອ້ Toyota ເນາະ. Toyota Corolla. ໂອ້ ຄັນຊິເວົ້າ Toyota ນີ້ແບບວ່າ ຈັກມັນດີ ຂ້ອຍກໍເຊື່ອຢູ່. ໂອ້ ເອົາອັນ ຊື້ລົດນີ້ ສຳລັບເຮົາເນາະ ເຮົາມັກຂີ່ Toyota ຫຼືວ່າ Honda ເນາະ. ມັນກໍເປັນລົດອັນນ່າ ເຂົາເຈົ້າເອີ້ນແບບ reliable ຫາກແຕ່ວ່າມັນບໍ່ແພງຫຼາຍຄືລົດ luxury ເນາະ. ລົດຂອງຍີ່ປຸ່ນເນາະ. ລົດ Toyota ເປັນລົດຂອງຍີ່ປຸ່ນ. ໂອ້ ດີ ດີ ດີ. ດຽວນີ້ເຮົາກໍຊິອອກມາແວ່ບ້ານໝູ່. ໂອ້ ມາແວ່ບ້ານໝູ່ເນາະ. ຂີ່ລົດເລາະຫຼິ້ນເນາະ ເລາະຫຼາຍ ມັນເລາະຫາຖ່າຍຄລິບ. ພີ່ນ້ອງເຮົາຜູ້ໃດເຂົ້າມາເບິ່ງກໍຊ່ອຍຕິດຕາມ ແຊ ໄລເດີ. ເຮົາກໍບໍ່ໄດ້ມີຫຍັງຫຼາຍ ກໍຂໍຈົບຄລິບໄວ້ເທົ່ານີ້. ໃຫ້ຮູ້ຈັກວ່າອັນນ່າ YouTube ຄົນລາວເຮົາກໍມີໃຜແດ່ຢູ່ເມືອງນີ້. ອາດຊິໄປສຳພາດຫຼາຍຄົນຢູ່ໃນອະນາຄົດ ອັນນາ ໂອກາດກ່ອນເນາະ ແລ້ວຄ່ອຍພໍ້ກັນໃໝ່ໃນຄລິບຕໍ່ໄປເນາະ. ສະບາຍດີເດີ ຈາກຊ່ອງກິນກັບໄປ ຈາກເມືອງ Fresno California. Bye bye. Love you all. Thank you for coming and watching. Bye bye for now. ຂະຫຍັບ ຄ່ອຍໆ ຂະຫຍັບ. ມີກິ່ນຫອມໆ. ອອກໄປໄດ້ບໍ່? ມີຕຳໝາກຕ້ອງນຳເດີນີ້. ເດ ສອງຖ້ວຍສຸດທ້າຍລະ. ພີ່ນ້ອງເອີຍ ມື້ນີ້ເຮົາກະຊິໄດ້ເຊີໄພພີ່ນ້ອງ ນ້ຳປາແດກ. ເຮົາມີອາຈານຄີບອດ ອາຈານຄີບອດຄົນດັງມາຫຼິ້ນໃຫ້ເຮົາ. ຄົນບ້ານນອກເພິ່ນຊິມາ ອາຈານໂຈ້ຄົນບ້ານນອກເພິ່ນຊິມາຫຼິ້ນໃຫ້ພີ່ນ້ອງ ອາຈານຄີບອດ. ໂຕນີ້ຫັ້ນຊິເປັນການນຳສະແດງໝໍລຳຊິງຢູ່ໃນວັດທິລແມນ ເມືອງເຟຣສໂນ ຄາລິຟໍເນຍເດີທຸກຄົນ. ຂອບໃຈທັງອ້າຍອາຈານຄີບອດເຮົາ ເພິ່ນມາຊ່ວຍ ເພິ່ນມາໂຊສີມື. ມື້ນີ້ພີ່ນ້ອງຊິໄດ້ເຫັນຄົນດັງ ຄົນບ້ານນອກ ບໍ່ແມ່ນຄົນໃນເມືອງຄືຂ້ອຍເດ້. ໂອ້ ຄັກຫຼາຍ. ບໍ່ແມ່ນຄົນໃນເມືອງຄືຂ້ອຍເດ້. ອາຈານໂຈ້ຄົນບ້ານນອກ ອາຈານຄີບອດເພິ່ນ ເຊີນທ່ານໂຈ້. ໂອ້ຍ ຂອບໃຈຫຼາຍໆ ອາຈານໂຈ້ຄົນ ໂຕນີ້ເພິ່ນຂາຍຄົກເທົ່າໃດ? ເພິ່ນໄປຫາກິນ 10 ດອນ ຄົກ 10 ເດ. ແຖວເມືອງລາວເນາະ ທັງໄກ່ນ້ອຍໄກ່ໃຫຍ່ ຄືວ່າ ມີຜັກກັບໃຫ້ພ້ອມ. ເຊີນ ເຊີນ ຜັກສະຫຼັດ ແກ້ມ ອາຈານຄີບອດ ຕຳບັກຫຸ່ງ ຖ່າຍໄວ້ ຖ່າຍເດີ ຄົກລະ 10 ດອນທຸກຄົນ. ເປັນທັງຢູທູບເບີຄົນດັງ ເປັນທັງອາຈານຄີບອດ. ກໍຂອບໃຈຫຼາຍໆ ເພິ່ນມີນ້ຳຈິດນ້ຳໃຈມາຊ່ອຍເນາະ. ເຈົ້າຂອງຄີບອດນີ້ກໍ ຄີບອດກໍເຕັງ ເພິ່ນວ່າຂາຫັກເດ້ ນັ່ງວິວແຊຊິ ເພາະວ່າຮັບສະໝັກມືຄີບອດ ເອຍ ຄີມັນຍອມ ເພາະວ່າແມ່ຄີມັນຂາຄີບອດຂ້ອຍເມືອລະ. ອັນນັ້ນໄດ້ເອັນແຊບໆເດ້ນະ. ແມ່ນພີ່ນ້ອງ. ຄັບ ເຂົ້າປຸ້ນແຖມໃຫ້ເຂົາເຈົ້າກ່ອນເດີ. ເອົາ ຂ້ອຍບໍ່ເຊື່ອ ລອງ ໃສ່ເຂົ້າປຸ້ນນຳ. ນີ້ແຖມໃຫ້ເຂົາເຈົ້າເລີຍ ແຊບ. ປຸ້ນເພິ່ນແຖມ 10 ດອນ 10 ດອນ ເປັນຕາແຊບ. ເອົາ ມັນກະ